ສະບາຍດີ ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ. ພົບກັບສຸນິຕາ ພິມມະສອນ, ແຕ່ມື້ນີ້ບໍ່ໄດ້ມາຄົນດຽວເນາະ, ມາກັບອີກຄົນໜຶ່ງ ເປັນສອງຄົນ. ສະບາຍດີ ອາເລັກຊັນ. ສະບາຍດີ ສະບາຍດີ. ທ່ານຜູ້ຊົມ ນີ້ແມ່ນອາເລັກຊັນ ສິດທິໂສ ຫຼືວ່າອາເລັກເນາະ, ເຊື່ອວ່າຫຼາຍຄົນກໍຄົງຈະຄຸ້ນໜ້າຄຸ້ນຕາ ແລະ ຮູ້ຈັກກັນດີ. ດີໃຈເດ້ນີ້ ມື້ນີ້ມີຄົນມາຮ່ວມລາຍການນຳ. ຮູ້ສຶກຕື່ນເຕັ້ນ ແບບວ່າບໍ່ໄດ້ອອກລາຍການແບບນີ້ດົນແລ້ວ, ແຖມມາໃນລາຍການທີ່ຮູ້ສຶກວ່າເປັນລາຍການທີ່ຢາກມາແຮງເລີຍ, ເພາະວ່າຕອນທີ່ເອື້ອຍນີ້ໂທມາເນາະ ເຮົາກໍ ອຸ້ຍ ໄປ ໄປ ສ່ວນໂຕນີ້ໄປກ່ອນໝູ່ໂລດໄດ໋ນີ້ນະ. ດີໃຈ ດີໃຈທ່ານຜູ້ຊົມ ເພາະວ່າໂທຫາອາເລັກເນາະກ່ອນໝູ່ ແລ້ວກໍບອກວ່າ ອາເລັກມາຮ່ວມໃນການຍ້ອນຮອຍປະຫວັດສາດ ນຳລາຍການເສັ້ນທາງແຫ່ງສາມວັນປະຫວັດສາດ ແລະ ມາຮ່ວມແຈກເສື້ອໃຫ້ກັບທ່ານຜູ້ຊົມໃນລາຍການ ແລ້ວກໍຕອບຮັບເລີຍ. ຮູ້ສຶກປະທັບໃຈທີ່ເຫັນຄົນຮຸ່ນໜຸ່ມ ຫຼືວ່າຄົນຮຸ່ນໃໝ່ນີ້ ແບບວ່າພ້ອມທີ່ຈະຍ້ອນຮອຍປະຫວັດສາດ ເພື່ອຈະໄດ້ຮ່ຳຮຽນເອົາບົດຮຽນອັນລ້ຳຄ່າ ປະຫວັດສາດຂອງຊາດລາວເຮົາເນາະ ມາຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດວຽກງານເນາະ ມານຳໃຊ້ໃນວຽກງານເນາະ ເຊັ່ນວ່າຄຸນສົມບັດສິນທຳຂອງບັນພະບຸລຸດພວກເຮົາ ເຊັ່ນປະທານໄກສອນ ພົມວິຫານເນາະ ທີ່ໄດ້ບອກພວກເຮົາຕ້ອງຝຶກຝົນຫຼໍ່ຫຼອມຕົນເອງໃຫ້ຊາວໜຸ່ມເປັນດັ່ງນົກອິນຊີ ນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແຮງ ຈົ່ງກາຍເປັນສິນໄຊໃນຍຸກສະໄໝພວກເຮົາ. ທ່ານຜູ້ຊົມ ພົບກັນໃນມື້ນີ້ເນາະ ຢູ່ກັບສຸນິຕາ ພ້ອມກັບອາເລັກຊັນ ຫຼືວ່າອາເລັກ ທີ່ເປັນທັງນັກຮ້ອງ ສິນລະປິນ ແລະ ພິທີກອນ ນັກສະແດງອີກ ຫຼາຍບົດບາດ ຫຼາຍຕຳແໜ່ງ ຫຼາຍຕຳແໜ່ງ ຫຼາຍບົດບາດ. ຈັກໜ້ອຍພວກເຮົາມາຮູ້ຈັກກັບອາເລັກຫຼາຍຂຶ້ນເນາະ ແຕ່ວ່າຕອນນີ້ພວກເຮົາມາເວົ້າກ່ຽວກັບລາຍການກັນກ່ອນ ເຊິ່ງມື້ນີ້ຈະເປັນຕອນທີ 13 ທີ່ຈະໃຫ້ທ່ານຜູ້ຊົມນັ້ນໄດ້ພ້ອມກັນຍ້ອນຮອຍປະຫວັດສາດ. ຕອນທີ 13 ພວກເຮົາຈະເວົ້າກ່ຽວກັບໝາກຜົນຂອງການນຳພາຂອງພັກໃນການພັດທະນາປະເທດຊາດ ຂົງເຂດປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ຂົງເຂດປ້ອງກັນຊາດ ປ້ອງກັນຄວາມສະຫງົບ. ເຊິ່ງໃນທ້າຍລາຍການກໍຈະມີການແຈກເສື້ອຄືດັ່ງພວກເຮົານຸ່ງ ນີ້ເລີຍ ນີ້ເລີຍ ງາມໆ. ຂະໜາດໃດທີ່ອາເລັກນຸ່ງ? ອັນນີ້ນີ້ນຸ່ງໄຊ L ພໍດີ. ອັນນີ້ L ເນາະ ແມ່ນ ໂດຍ ອັນນີ້ L ແຕ່ວ່າມີຄໍນຳ. ເມື່ອກີ້ນີ້ໃຫ້ອາເລັກ ອາເລັກບອກວ່າຢາກໄດ້ເປັນເສື້ອຢືດແບບນີ້. ແມ່ນ ອັນນີ້ກໍງາມ ງາມເບິດສອງເລີຍ. ຜູ້ໃດທີ່ຢາກໄດ້ນີ້ກຽມເລີຍ ທ້າຍລາຍການຂອງພວກເຮົາຈະມີການຖາມຕອບເພື່ອເອົາຂອງລາງວັນນຳກັນ. ໂດຍ ສະນັ້ນຕອນນີ້ພວກເຮົາມາແຊກ່ອນເນາະ. ທີມງານຂໍໂທລະສັບແດ່. ອາເລັກແຊແລ້ວຫວາ? ແຊເລີຍ ແຊເລີຍ ຕອນນີ້ເລີ່ມເລີຍຕອນນີ້. ເລີ່ມແຊກ່ອນເນາະ. ມາ ສຳລັບຜູ້ໃດທີ່ວ່າຮັບຊົມກັນໃນຕອນນີ້ ສາມາດເມັ້ນມາໂອ້ລົມກັນໄດ້ ເພາະວ່າເວົ້າເລື່ອງການເລົ່າ ຄືເອື້ອຍຕ້າໄດ້ບອກມາເມື່ອກີ້ນີ້ ເຮົາຈະມີການ ເອື້ອຍນີ້ຄືວ່າ ໂອ້ຍ ປ້າອາຍຸຫຼາຍໆ ແຕ່ທ່ານຜູ້ຊົມເບິ່ງກໍຊິວ່າລາວຄືໜ້າເດັກແທ້. ໄຄແດ່ເນາະ. ຫຼາຍຄົນກໍອາດຈະມີແບບວ່າຟັງໄປແລ້ວ ມີຄຳຖາມເກີດຂຶ້ນວ່າ ອຸ້ຍ ເປັນຈັ່ງໃດ ອີ່ຫຍັງຈັ່ງໃດແດ່ ກໍສາມາດສອບຖາມກັນມາໄດ້ ເພາະວ່າຮູ້ສຶກວ່າເລື່ອງລາວປະຫວັດສາດຂອງພວກເຮົານີ້ ມັນບໍ່ໄດ້ເປັນການແຕ່ວ່າສອນເລື່ອງເກົ່າໆ ແຕ່ວ່າມັນຟັງແລ້ວມັນມ່ວນນຳ. ສຳລັບ ເວົ້າງ່າຍໆ ມັນເປັນມົນສະເໜ່ຂອງເວົ້າເລື່ອງພຶດຕິກຳແບບຢ່າງຂອງຄົນລຸ້ນເກົ່າທີ່ເພິ່ນໄດ້ເຮັດໃຫ້ພວກເຮົາໄດ້ເຫັນ ແລະ ໄດ້ເປັນແບບຢ່າງມາເຖິງສັງຄົມທຸກມື້ນີ້ນຳ. ໂດຍ ຮ່ວມແຊ ສຸນິຕາຂໍອະນຸຍາດກົດແຊກ່ອນເນາະ. ແຊເພື່ອໃຫ້ທຸກຄົນນັ້ນໄດ້ຮ່ວມລຸ້ນເສື້ອນຳກັນ ລຸ້ນຮັບເສື້ອເດີ ຕ້ອງໄດ້ພິມເຂົ້າໄປພ້ອມ. ກະຕິກາຂອງພວກເຮົາກໍຄື ພຽງແຕ່ທ່ານຮັບຊົມລາຍການ ໂດຍ ກົດໄລ້ເພຈ ກົດໂຟໂລ ແມ່ນກົດຕິດຕາມ ແລ້ວກໍກົດແຊ ໂດຍສະເພາະແມ່ນແຊ ໃນຕອນທ້າຍຖ້າວ່າຕອບຖືກ ແຕ່ວ່າບໍ່ແຊນະ ຈະບໍ່ໄດ້ເສື້ອ. ບໍ່ຄ່າໄດ້ ແບບນັ້ນບໍ່ໄດ້ໃດ໋ ຕ້ອງໄປຕາມກະຕິກາຂອງພວກເຮົາເລີຍ. ນີ້ຫຼາຍຄົນກະມີຄອມເມັນກັນເຂົ້າມານານລະ ຢາກໃຫ້ມາລົມກັນ ແບບໄດ້ແບບເປັນກັນເອງເລີຍ ແຕ່ວ່າໂຕນີ້ເພິ່ນວ່າ ເພິ່ນຕອບແລ້ວເດີ ເພິ່ນວ່ານັ້ນ ດຽວເພິ່ນຫາຕອບຮອບແລ້ວ ຮອບແລ້ວເພິ່ນຕອບແລ້ວ ເພິ່ນຢາກຕອບອີກເນາະ ບັດນີ້ ມາກໍໄດ້ ມາໄດ້ເນາະ. ໃນຕອນນີ້ຖືວ່າຄົນເບິ່ງຂອງພວກເຮົາກໍຍັງເຂົ້າມາໄດ້ເລື້ອຍໆຢູ່ເນາະ. ດຽວຈັກໜ້ອຍກະເລື່ອງລາວ ເລື່ອງປະຫວັດສາດຫຍັງຕ່າງໆຂອງພວກເຮົາກໍຊິໄດ້ມີການໃຫ້ຂໍ້ມູນຄວາມຮູ້ນຳກັນຕື່ມເນາະ. ຖືກຕ້ອງເນາະ ຕອນມື້ນີ້ແມ່ນຕອນທີ 13 ທ່ານຜູ້ຊົມ ຄືຢ້ຳໄປວ່າແມ່ນໝາກຜົນແຫ່ງການນຳພາຂອງພັກ ໃນການພັດທະນາປະເທດຊາດ, ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໝາຍຄວາມວ່າຫຼັງຈາກທີ່ພວກເຮົາໄດ້ປົດປ່ອຍປະເທດຊາດເນາະ ໃນວັນທີ 2 ທັນວາ ປີ 1975 ພາຍໃຕ້ການນຳພາຂອງພັກແລ້ວເນາະ ແລະ ນີ້ແມ່ນໝາກຜົນແຫ່ງການນຳພາຂອງພັກພວກເຮົາ ໃນການພັດທະນາປະເທດຊາດ. ຂົງເຂດທີ່ຜ່ານມາພວກເຮົາໄດ້ນຳສະເໜີ ມີຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ ແລະ ມື້ນີ້ແມ່ນຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ. ອ້າຍອາເລັກ ຜູ້ງາມແທ້ ຫຼໍ່ແທ້ ເພິ່ນວ່າ ຂອບໃຈເດີ ພາສາລາວເຮົາຕ້ອງວ່າເຈົ້າຊູ້ເນາະ. ຮຽນພາສາລາວໄປພ້ອມເລີຍ ພາສາລາວວ່າ ອ້າຍອາເລັກເຈົ້າຊູ້ແທ້ ເຈົ້າຊູ້ພາສາລາວ. ໂດຍ ສຸນິຕາຈັດລາຍການມານະ ອາເລັກຮູ້ບໍ່ ຍັງບໍ່ມີຄົນຊົມເລີຍວ່າ ຄືມາງາມແທ້ ຄືມາໜ້າຮັກ ອາເລັກມາມື້ດຽວ. ກະເຈົ້າເອົາໃຈຊື່ໆ ກະເຈົ້າເອົາໃຈຊື່ ໆ. ເພິ່ນວ່າ ສະບາຍດີ ແຊແລ້ວເດີ ໄດ້ເສື້ອແຕ່ຍັງບໍ່ທັນໄດ້ຮັບ ໄດ້ເສື້ອແຕ່ຍັງບໍ່ທັນໄດ້ຮັບເທື່ອ ໂດຍ ຍັງບໍ່ໄດ້ໄປຝາກເທື່ອ ຂໍອະນຸຍາດໂຕບີ ກ້ານເພັດ ສິງສະຫວ່າງ ຂໍອະນຸຍາດເດີ ຈະໄປຝາກໃຫ້ພາຍໃນບໍ່ກາຍມື້ວັນສຸກນີ້ ເພື່ອໃຫ້ທຸກຄົນນັ້ນໄດ້ນຸ່ງພ້ອມກັນ ກະກຽມທີ່ຈະໄດ້ສະເຫຼີມສະຫຼອງ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໂດຍ 70 ປີ ໂດຍ ວັນທີ 22 ມີນາທີ່ຈະມາເຖິງນີ້. ແມ່ນແລ້ວ. ຮູ້ສຶກຕື່ນເຕັ້ນ ມື້ນີ້ມາຢືນໃກ້ຄົນຜູ້ງາມ. ໂອ້ຍ ເຮົາກໍຕື່ນເຕັ້ນແລ້ວນີ້ນະ. ທ່ານຜູ້ຊົມຮ່ວມແຊກັນກ່ອນເນາະ ຕອນນີ້ເນາະ. ນີ້ ຮ່ວມແຊກັນກ່ອນ ທຸກຄົນທີ່ກຳລັງຮັບຊົມໄລຟ໌ໃນປັດຈຸບັນນີ້ ໂດຍຄິດຮອດອ້າຍອາເລັກ ອ້າຍເລັກເດີ. ໂອ້ ໂດຍ ອາເລັກຕອບເດ້ ສະບາຍດີ ສະບາຍດີ ຄິດຮອດເດີ ຄິດຮອດ ຄິດຮອດແລ້ວມາຕອບເອົາເສື້ອງາມໆນຳກັນເດີ ນີ້ເດີ. ແມ່ນ ຕ້ອງຕອບເອົາເສື້ອເນາະ ໃນຕອນທ້າຍ ແຕ່ວ່າຢ່າລືມວ່າຕ້ອງແຊເນາະ ຕ້ອງແຊ. ເພາະຫຍັງຈຶ່ງຢາກໃຫ້ທຸກຄົນນັ້ນໄດ້ແຊ? ການແຊແມ່ນພວກເຮົາໄດ້ພ້ອມກັນແຊຂໍ້ມູນປະຫວັດສາດ ໂດຍ ແຊລາຍການທີ່ມີຄວາມໝາຍສຳລັບພວກເຮົາ ເຊິ່ງວ່າເພຈມີເດຍລາວເປັນເພຈທາງການຂອງລັດຖະບານໃນການສົ່ງຕໍ່ຂໍ້ມູນຂ່າວສານໃນຂອບເຂດທົ່ວປະເທດ ເປັນ ໂດຍ ຂໍ້ມູນຂ່າວສານທີ່ເປັນທາງການ. ສະນັ້ນທຸກຄົນສາມາດບໍລິໂພກຂ່າວທາງການຈາກທາງເພຈຂອງພວກເຮົາ ແລະທີ່ສຳຄັນແມ່ນລາຍການເສັ້ນທາງແຫ່ງສາມວັນປະຫວັດສາດ ເພື່ອຕ້ອນຮັບສາມວັນປະຫວັດສາດຂອງຊາດ ນັ້ນກໍຄືວັນສ້າງຕັ້ງພັກທີ່ຈະມາເຖິງ ໂດຍ ອີກບໍ່ພໍເທົ່າໃດອາທິດນີ້ທ່ານຜູ້ຊົມ ແລະຕໍ່ດ້ວຍວັນສະຖາປະນາ ສປປ ລາວ ຫຼືວັນຊາດພວກເຮົາຄົບຮອບ 50 ປີໃນປີນີ້ເນາະ ແລະສາມກໍແມ່ນວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີເນາະທ່ານຜູ້ຊົມ. ເນາະ ສະຫຼອງວັນສຳຄັນເຖິງສາມວັນກັນເລີຍ. ແມ່ນແລ້ວ ສຳລັບປີນີ້ເນາະ ສາມວັນ ສາມວັນປະຫວັດສາດເນາະ. ທັກທາຍກັນເຂົ້າມາ ຢູ່ໃສ ກຳລັງຮັບປະທານອາຫານບໍ່ ຫຼືວ່າກຽມຮັບປະທານອາຫານປັດຈຸບັນນີ້ ກິນຕົ້ມໄກ່ແຊບຢູ່ແຖວໃດຫັ້ນນະ ບອກແດ່. ຫຼືເອີ້ນກໍໄດ້ເດ້. ຕົ້ມໄກ່ແຊບຫັ້ນນະ ທີມງານຢູ່ແຖວໃດຫັ້ນນະ ໃຫ້ບອກແດ່. ຕົ້ມໄກ່ແຊບບໍ່ ຫຼືວ່າທຸກຄົນກໍຢູ່ໃນໄລຍະກະກຽມສະຫຼອງວັນແມ່ຍິງເດ້ ຂຶ້ນແຜນຈະໄປທ່ຽວໃສເນາະ. ໂດຍ ໄປຕ້າເດ້ ມີຂຶ້ນແຜນໄປໃສ? ມີຂຶ້ນແຜນເນາະ ໄປເມືອງເຟືອງ. ອໍ ໄປເມືອງເຟືອງ ງາມ ໄປທ່ຽວເມືອງເຟືອງ ໄປທ່ຽວລະ. ໄປຫຼາຍຮອບແລ້ວ ຮູ້ສຶກວ່າຕິດໃຈເລີຍເນາະ. ຕິດໃຈເມືອງເຟືອງ ຫຼືຕິດໃຈຫຍັງ? ຕິດໃຈເມືອງເຟືອງ ທຳມະຊາດເມືອງລາວນີ້ງາມອີ່ຫຼີເນາະ. ເຈົ້າ ຄັນເວົ້າເລື່ອງການວ່າໄປຫຼິ້ນນີ້ ມື້ພັກມື້ຫຍັງຕ່າງໆນີ້ ກໍຮູ້ສຶກວ່າຄົນລາວດຽວນີ້ຫັນມາໃສ່ໃຈໃນການຫຼິ້ນພາຍໃນຫຼາຍຂຶ້ນ ເພາະວ່າຄັນນັ້ນແຫຼະ ຄັນຊິເວົ້າລະກະເປັນການສົ່ງເສີມກ່ຽວກັບການທ່ອງທ່ຽວໃນລາວນຳ. ແມ່ນແລ້ວ ກໍຮູ້ສຶກວ່າດີໃຈເລີຍ ຮູ້ສຶກວ່າໄວໜຸ່ມເຮົາກໍສ່ວນໃຫຍ່ກໍຫຼິ້ນກັນແຕ່ພາຍໃນແບບນີ້ ກໍເນາະ ຄ່ອນຂ້າງວ່າເປັນຜົນດີແກ່ການທ່ອງທ່ຽວຂອງປະເທດລາວເຮົານຳເລີຍ. ແມ່ນແລ້ວ ຮູ້ສຶກພາກພູມໃຈເນາະ. ໂດຍ ຫຼັງຈາກເປີດປີທ່ອງທ່ຽວມາແລ້ວຄຶກຄື້ນການທ່ອງທ່ຽວລາວພວກເຮົາ. ທ່ານຜູ້ຊົມ ຕອນນີ້ຮ່ວມແຊກັນ ແລ້ວກໍກະກຽມຕອບຄຳຖາມເລີຍເນາະ ກະກຽມຕອບຄຳຖາມ. ສະບາຍດີ ແຊແລ້ວ ໂດຍ ຂອບໃຈທີ່ແຊເດີເນາະ. ກະກຽມຕອບຄຳຖາມໃນຕອນທ້າຍ. ເອົາລະ ພວກເຮົາມາ ກ່ອນທີ່ຈະເຂົ້າສູ່ເນື້ອໃນຂອງລາຍການ ຄືເຫັນອາເລັກເນາະ. ໂດຍ ຕາຕ້ານີ້ກໍເຫັນອາເລັກມາຫຼາຍ ມາດົນ ເພາະວ່າ ແຕ່ນ້ອຍໆນະ ຈົນເປັນບ່າວ. ໂດຍ ໂດຍ ຈະຖາມອາເລັກວ່າ ປັດຈຸບັນນີ້ເຮັດຫຍັງແດ່ເນາະ? ຮູ້ແລ້ວວ່າເປັນທັງພິທີກອນ, ນັກຮ້ອງ, ສິນລະປິນ ແລ້ວກໍນັກສະແດງ. ໂດຍ ແຕ່ວ່າຢາກຮູ້ວ່າປັດຈຸບັນນີ້ເຮັດຫຍັງ ແລ້ວກໍຜົນງານເປັນຄືແນວໃດ? ອັບເດດໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບຕື່ມ. ໂດຍ ສຳລັບແຕ່ກ່ອນເນາະ ກໍມີຜົນງານຫຼາຍເລີຍ ເຊິ່ງວ່າປັດຈຸບັນນີ້ກໍຫັນມາເລື່ອງຂອງການເຮັດທຸລະກິດເປັນຫຼັກ ເຊິ່ງປັດຈຸບັນນີ້ວົງການບັນເທີງນີ້ເຮັດບໍ່? ຍັງເຮັດຢູ່. ທີ່ຜ່ານມາກະລົງເລິກເລື່ອງຮ້ອງເພງ ເພາະເປັນບອຍແບນຢູ່ແລ້ວເນາະ. ອໍ ເປັນວົງແບບບອຍແບນ ບອຍແບນເລີຍ. ສະເພາະຜູ້ຊາຍຈັກຄົນໃນວົງ? ມີຢູ່ສີ່ຄົນ ແຕ່ວ່າກະເປັນຜົນງານຂອງຈາກຄ້າຍອິນດີ້ ຕັ້ງແຕ່ ຄັນຊິວ່າລະກ່ອນໂຄວິດ ຄັນລວມໆກັນກະ 10 ປີຫຼັງແລ້ວ ທີ່ບໍ່ໄດ້ 10 ປີຫຼັງທີ່ເປັນນັກຮ້ອງ. ໂດຍ ຕອນນັ້ນໄດ້ຍິນວ່າເອີ້ນວ່າອາເລັກກະບອກບໍ? ແມ່ນ ເລີ່ມຕົ້ນຈາກເປັນນັກເຕັ້ນກ່ອນ ແລ້ວຮູ້ສຶກວ່າເພິ່ນດຶງໂຕມາເປັນນັກຮ້ອງ ແລ້ວຕໍ່ມາກະໄດ້ຫຼິ້ນຊີຣີ ຫຼິ້ນ MV ຫຍັງຕ່າງໆ ກະເລີຍວ່າໄປເລື້ອຍໆ ຮູ້ສຶກວ່າມັກວົງການ ມິວສິກວິດີໂອເນາະ. ໂດຍ ແມ່ນ ມິວສິກວິດີໂອ ແຕ່ທຸກມື້ນີ້ເຂົາເອີ້ນວ່າຊີຣີ ມີ ໂດຍ ແລ້ວກະນອກນັ້ນກະຍັງເປັນພິທີກອນນຳຢູ່ ພິທີກອນກະແມ່ນເປັນພິທີກອນ. ອັນນີ້ພາບນີ້ແມ່ນໄປສະແດງ MV ບໍ? ໂດຍ ແມ່ນ ສະແດງ MV. ໂດຍ ແລ້ວກະເປັນພິທີກອນອີກ. ພິທີກອນຫັ້ນກະເຊົາເປັນດົນແລ້ວ ເພາະວ່າຕອນນັ້ນມັນໄປເປັນພິທີກອນ ຫຼືວ່າດີເຈອາສາຂອງທາງລາຍການອັນ ຂອງໄວໜຸ່ມ ໄວໜຸ່ມ ຂອງອັນນ່າ ລາຍການເປີດໃຈໄວໜຸ່ມ. ແມ່ນ ເປີດໃຈໄວໜຸ່ມ ທີ່ເປັນການສົ່ງເສີມກ່ຽວກັບຫຼາຍໆຢ່າງຂອງທັກສະຂອງໄວໜຸ່ມຫຍັງຕ່າງໆ. ໂດຍ ສະເພາະເວົ້າເກັ່ງ. ໂອ້ຍ ແລ້ວກໍໄປເຂົ້າຮ່ວມງານເປັນເຊເລບຣິຕີ. ໂດຍ ກະລ່າສຸດກະແມ່ນຫັນມາເຮັດທຸລະກິດແລ້ວ ມັນຊ່ວງນີ້ ເພາະວ່າ ທຸລະກິດຫຍັງ? ທຸລະກິດຫຍັງໃຫ້ ໂຕນີ້ກະແມ່ນອັນ ກະກ່ຽວກັບບັນເທີງເຮົານີ້ແຫຼະ ເປັນບໍລິສັດ Influencer Marketing ແລ້ວກະເວົ້າເລື່ອງເປັນສື່ຄືກັນ ກະເປັນໜຶ່ງໃນສື່ຄືກັນ ເພາະວ່າພວກເຮົາກະມີເພຈຫຍັງຕ່າງໆ ໃນການ ໂຄສະນາໄດ້ ໂຄສະນາໄດ້. ກະມີຫຼາຍເພຈທີ່ວ່າໃຫ້ຂໍ້ມູນຫຍັງທຸກຢ່າງ ເພາະວ່າຄັນຊິເວົ້າແລ້ວກະໂຊຊຽວມີເດຍທຸກມື້ນີ້ກະຄືໄດ້ລົມກັນກັບເອື້ອຍຕ້າກ່ອນເຂົ້າລາຍການເມື່ອກີ້ເນາະ ກະວ່າມັນກະສ່ຳເປັນດາບສອງຄົມ ໂຕເອງກະເລີຍຮູ້ສຶກວ່າຢາກເປັນກະບອກສຽງທີ່ວ່າ ເຮົາເປັນບຸກຄົນທີ່ມີຍອດ follower ຄືຕົວຢ່າງເຊັ່ນ ອາເລັກເອງກໍມີຍອດ follower ແສນກວ່າຄົນ ແບບນີ້ເຮົາກໍຮູ້ສຶກວ່າເຮົາຄວນເປັນກະບອກສຽງດ້ານພະລັງບວກໃຫ້ກັບທຸກຄົນຫຼາຍກວ່າ ເພາະວ່າເວົ້າເລື່ອງການໃຊ້ໂຊຊຽວມີເດຍທຸກມື້ນີ້ ໄວລຸ້ນ ຫຼືວ່າໄວໜຸ່ມເຮົາເນາະ ມັກໃຊ້ຕາມຄວາມອຳເພີໃຈ ມັກແບບໃດຢ່າງໃດກະໄປເລີຍ ແຕ່ທີ່ຈິງແລ້ວມັນກະເປັນດາບສອງຄົມຢູ່ບ່ອນວ່າ ຖ້າໃຊ້ເປັນພະລັງບວກນຳກັນ ມັນກະເຮັດໃຫ້ສັງຄົມມີເລື່ອງດີໆເລົ່າສູ່ກັນຟັງ ແຕ່ວ່າຖ້າສົມມຸດອັນໃດທີ່ມັນເປັນເລື່ອງເນກາທີບ ເລື່ອງດ້ານລົບຫຍັງຕ່າງໆ ຖ້າມັນຍັງບໍ່ແມ່ນຂໍ້ມູນຄວາມຈິງ ກະທີ່ຈິງມັນກະບໍ່ຄວນໄປມີສ່ວນຮ່ວມເລີຍ ຫຼືໄປເຮັດໃຫ້ເລື່ອງລາວນັ້ນກາຍເປັນເລື່ອງທີ່ມັນ ຄັນໃຊ້ສັບປັດຈຸບັນກໍແມ່ນດຣາມາເກີນຂອບເຂດ ທີ່ມັນບໍ່ແມ່ນມີມູນຄວາມຈິງຕ່າງໆ ກໍເລີຍ ຄືເມື່ອກີ້ນີ້ອາເລັກເອງກໍໄດ້ມີງານຂອງເອລິສຕາອາວອດຂຶ້ນມາ ເພື່ອວ່າກະຕຸ້ນໃຫ້ຄົນໃນວົງການບັນເທີງລາວທຸກຄົນນະ ຄວນຫັນມາໃສ່ໃຈເລື່ອງນີ້ໃຫ້ຫຼາຍຂຶ້ນ ໂດຍທີ່ບໍລິສັດເອລິສເປັນບໍລິສັດລິເລີ່ມເລີຍເລື່ອງປະເດັນຕົວນີ້ ວ່າພວກເຮົາກໍຢາກໃຫ້ໂຊຊຽວມີເດຍຂອງເຮົາມີ ເວົ້າງ່າຍໆວ່າເປັນການໃຊ້ທີ່ຖືກຕ້ອງແດ່ ເພາະວ່າທຸກມື້ນີ້ກະຫຼາຍຄົນໃຊ້ຫຼາຍຮູບແບບ. ແມ່ນແລ້ວ ແມ່ນແລ້ວເນາະ ເມື່ອອາເລັກເວົ້າມາເຖິງຕອນນີ້ ຄືນີ້ແຫຼະ ລາຍການຂອງພວກເຮົາແມ່ນຢາກເອົາຄົນຮຸ່ນໜຸ່ມທີ່ໄດ້ຮ່ຳຮຽນເອົາພຶດຕິກຳ ທີ່ໄດ້ຮ່ຳຮຽນເອົາສິ່ງທີ່ສວຍງາມເປັນຍອດຍິ່ງ ທີ່ບັນພະບຸລຸດຂອງພວກເຮົາເນາະ ໄດ້ຝາກໄວ້ ຄືປະທານໄກສອນເພິ່ນບອກວ່າ ໄວໜຸ່ມພວກເຮົາຈົ່ງສ້າງຕົນເອງໃຫ້ເປັນນົກອິນຊີທີ່ບໍ່ຫວັ່ນໄຫວຕໍ່ພາຍຸລົມແດງ ກາຍເປັນສິນໄຊໃນຍຸກສະໄໝ. ໝາຍຄວາມວ່າເປັນຜູ້ທີ່ບຸກເບີກ ເປັນຜູ້ທີ່ມີແນວຄິດສ້າງສັນ ຄືອາເລັກກໍແມ່ນມາຢູ່ວົງການບັນເທີງຢ່າງເຕັມໂຕເລີຍ ແລ້ວກໍເຮັດບໍລິສັດກ່ຽວກັບເລື່ອງຂອງບັນດານັກສະແດງ ເຮັດການຕະຫຼາດທຸກຢ່າງກ່ຽວກັບນັກສະແດງ ກ່ຽວກັບການພັດທະນາວົງການສື່ ໃຫ້ມີບັນດາສິນລະປິນຫຼາຍ ເອີ້ນວ່າຈັ່ງໃດ ມີຫຼາກຫຼາຍສິນລະປິນທີ່ຈະມາຮັບໃຊ້ໃນພັດທະນາປະເທດເຮົາ. ໂອ້ ຖືວ່າເປັນສິ່ງທີ່ຟັງແລ້ວປະທັບໃຈຄົນຮຸ່ນໜຸ່ມ. ໂດຍ ກະຄັນຊິເວົ້າແລ້ວກະໄດ້ເອົາສິ່ງທີ່ມັກຫັ້ນແຫຼະມາເປັນອາຊີບນຳ ແລ້ວກະຮູ້ສຶກວ່າເຮົາກະເອົາມາເປັນອາຊີບ ແລ້ວເຮົາກະເອົາມາເປັນດ້ານບວກໃຫ້ທັງ ຄັນຊິເວົ້າທັງທຸລະກິດ ແລ້ວກະທັງສັງຄົມພ້ອມ. ໂດຍ ຟັງແລ້ວຮູ້ສຶກຊື່ນອົກຊື່ນໃຈ. ເອົາລະ ທ່ານຜູ້ຊົມ ແລະນັ້ນກໍແມ່ນປະຫວັດໂດຍຫຍໍ້ຂອງອາເລັກເນາະ ທີ່ວ່າໄດ້ມານຳສະເໜີຂໍ້ມູນຂ່າວສານກ່ຽວກັບເສັ້ນທາງປະຫວັດສາດ ຄຽງຄູ່ກັບລາຍການພວກເຮົາໃນມື້ນີ້ ທ່ານຜູ້ຊົມ ແລະຕອນນີ້ພວກເຮົາມາເຂົ້າສູ່ເນື້ອໃນຂອງການຮັບຟັງກ່ຽວກັບຕອນທີ 13 ເປັນເນື້ອໃນຂອງລາຍການ ເປັນໝາກຫົວໃຈຂອງລາຍການ. ທ່ານຕ້ອງໄດ້ຮັບຟັງ ເພາະທ່ານຈະເປັນຜູ້ໂຊກດີໃນການຕອບຄຳຖາມເອົາເສື້ອໃນຕອນທ້າຍເນາະ. ເນື້ອໃນໃນອາທິດນີ້ ທ່ານຜູ້ຊົມ ຖືວ່າກຳລັງຂຸ້ນຂ້ຽວໃນການແຈກເສື້ອ ເພາະພວກເຮົາຈະແຈກຮອດວັນທີ 22 ມີນາ ຈຶ່ງຈະສຳເລັດໃນການແຈກເສື້ອ. ຜູ້ໃດທີ່ພາດຈະບໍ່ໄດ້ເສື້ອ. ໂດຍ ເຮົາເນັ້ນຕື່ມວ່າເສື້ອແພມັນແບບນຸ້ມ ສະບາຍ ສະບາຍເນາະ ໃສ່ແລ້ວມັນຮູ້ສຶກແບບນຸ້ມໆ ເບົາໆເນາະ ງາມອີກ ງາມອີກ ເບົາລະ. ບ່ອນຈຸດກິນແມ່ນບ່ອນເອິກຊ້າຍເນາະ ມັນຈະມີໂລໂກ້ 70 ປີ ເພາະວ່າຖ້າຜູ້ໃດໄດ້ເສື້ອນີ້ ສະແດງວ່າທ່ານນັ້ນເປັນຜູ້ທີ່ໄດ້ຮັບຈາກການຕອບຄຳຖາມ ແລ້ວກໍໄດ້ນຸ່ງຢ່າງຄວາມພາກພູມໃຈເນາະ ກະກຽມເພື່ອສະຫຼອງວັນສ້າງຕັ້ງພັກໄປນຳກັນ ທ່ານຜູ້ຊົມ. ເອົາລະ ພວກເຮົາມາເຂົ້າສູ່ເນື້ອໃນຂອງລາຍການເລີຍ ໃນຕອນທີ 13 ທີ່ເວົ້າເຖິງໝາກຜົນແຫ່ງການນຳພາຂອງພັກ ໃນການພັດທະນາປະເທດຊາດ ຂົງເຂດປ້ອງກັນຊາດ ປ້ອງກັນຄວາມສະຫງົບເນາະ. ຢ້ຳຕື່ມວ່າຂົງເຂດປ້ອງກັນຊາດ ປ້ອງກັນຄວາມສະຫງົບ ມີເນື້ອໃນດັ່ງນີ້ ຊີ້ນຳໂດຍກົງ, ເດັດຂາດ ແລະ ຮອບດ້ານ ຕໍ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍໄດ້ເອົາໃຈໃສ່ສຶກສາອົບຮົມພະນັກງານ, ນັກຮົບທາງດ້ານການເມືອງ, ແນວຄິດ, ເຂັ້ມແຂງດ້ານການຈັດຕັ້ງ, ທ່ານຜູ້ຊົມ, ເປັນກຳລັງທີ່ຈົງຮັກພັກດີ, ບໍລິສຸດສັດຊື່ຕໍ່ຊາດ, ຕໍ່ພັກ, ຕໍ່ປະຊາຊົນ ແລະ ອຸດົມການສັງຄົມນິຍົມ, ຕັ້ງໜ້າອົບຮົມ, ຫັດແອບສິລະປະຍຸດ, ຍຸດທະວິທີ ໃຫ້ຊຳນານ, ຕິດພັນກັບການຍົກລະດັບຄວາມສາມາດບັນຊາສູ້ຮົບທີ່ມີແບບແຜນທັນສະໄໝເປັນກ້າວໆ ຄືດັ່ງພາບທີ່ທ່ານເຫັນນີ້ ກໍແມ່ນພາບຂອງການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ. ໂດຍ ເຊິ່ງປີນີ້ກອງທັບປະຊາຊົນລາວໄດ້ໝູນວຽນມາຄົບຮອບ 75 ປີ. ທ່ານຜູ້ຊົມ ອາເລັກ, ເຊິ່ງວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ກອງທັບປະຊາຊົນລາວ ໂດຍ ກອງທັບປະຊາຊົນລາວແມ່ນວັນທີ 20 ມັງກອນ ປີ 1949 ເນາະ. ໂດຍ ຢ້ຳຕື່ມ 20 ມັງກອນ ປີ 1949 ແລະ ປີນີ້ໝູນວຽນມາຄົບຮອບ 75 ປີ ສຳລັບວັນສ້າງຕັ້ງກອງທັບປະຊາຊົນລາວ. ໂດຍ ເນາະ ເນາະ ຮູ້ສຶກວ່າເປັນວັນສຳຄັນແບບນີ້ ເອະ ຫຼືຊິເປັນຄຳຖາມບໍ່ນີ້ເນາະ? ໂດຍ ຕ້ອງຕັ້ງໃຈຟັງເນື້ອໃນ ແລະ ພາບທີ່ທ່ານເຫັນ ໂດຍສະເພາະກໍແມ່ນທາງການນຳຂອງກະຊວງປ້ອງກັນປະເທດເນາະ ໂດຍ ທ່ານຜູ້ຊົມເນາະ. ໂດຍ ກໍໄດ້ມີການຮ່ວມຖ່າຍຮູບໃນຫຼາຍວາລະໂອກາດທີ່ມີຄວາມສຳຄັນ ໂດຍສະເພາະກໍແມ່ນວັນສ້າງຕັ້ງກອງທັບປະຊາຊົນລາວ. ໂດຍສະເພາະແມ່ນຄັນເວົ້າເລື່ອງການສຸມໃສ່ນີ້ ໂດຍສະເພາະແມ່ນການສຸມໃສ່ສ້າງທັງສາມປະເພດໄປກຳລັງໄປພ້ອມໆກັນ. ເຈົ້າ ເຊິ່ງວ່າສ້າງກຳລັງຫຼວງເປັນກຳລັງຫຼັກແຫຼ່ງທີ່ເຂັ້ມແຂງ ແລະ ກຳລັງທີ່ແຂງແຮງ ເຈົ້າ ແລະ ຄວາມສາມາດສູ້ຮົບ ມີໄຊໃນທຸກສະຖານະການ, ສ້າງກຳລັງທ້ອງຖິ່ນໃຫ້ເປັນຫົວໜ່ວຍສູ້ຮົບເຂັ້ມແຂງ, ນອນຢູ່ໃນຍຸດທະສາດຂອງທ້ອງຖິ່ນ, ມີກຳລັງແຮງ ແລະ ມີຄວາມສາມາດປົກປັກຮັກສາທ້ອງຖິ່ນຂອງຕົນ, ສ້າງກຳລັງກອງຫຼອນ, ກຳລັງປ້ອງກັນຄວາມສະຫງົບບ້ານໃຫ້ໜັກແໜ້ນ, ມີຄວາມສາມາດເຮັດໜ້າທີ່ເຄື່ອນໄຫວຮັກສາຄວາມສະຫງົບ, ຕອບຕ້ານ ຕອບຕ້ານ ແລະ ເຈົ້າ ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນຂອບເຂດບ້ານ, ສ້າງກຳລັງສຳຮອງໃຫ້ພ້ອມກັບການເຮັດໜ້າທີ່ເມື່ອມີການຮຽກຮ້ອງ ຫຼື ເວົ້າງ່າຍໆວ່າມີການຮຽກຮ້ອງຕ້ອງການ. ພ້ອມກັນນັ້ນກໍໄດ້ມີການສຸມໃສ່ການແກ້ໄຂການກໍ່ອາຊະຍາກຳທາງໄຊເບີ ເຈົ້າ ເຊິ່ງວ່າຈະມີການທັບຖົມໂຈມຕີ ຫຼືວ່າໃສ່ຮ້າຍປ້າຍສີທາງພັກລັດ ຜ່ານສື່ອອນລາຍຫຍັງຕ່າງໆ ດ້ວຍມາດຕະການຕ່າງໆນຳ. ເຊິ່ງໃນນີ້ກະຂໍຄ້າຍໆຄືເປັນການທີ່ຖ້າຂໍ້ມູນໃດທີ່ເປັນຂໍ້ມູນທີ່ເຮົາຍັງບໍ່ໄດ້ໝັ້ນໃຈວ່າເປັນຄວາມຈິງ ຫຼືວ່າມັນອາດຈະບໍ່ໄດ້ເປັນການມີຫຼັກຖານຫຍັງຄັກແນ່ ກະຢາກໃຫ້ມີການ ເວົ້າງ່າຍໆວ່າພວກເຮົາກະຊິໄດ້ມີການໃສ່ໃຈເລື່ອງການປ່ອຍອອກໄປຕື່ມ ຫຼືມີການແຊໄປຕື່ມ ຫຼືເວົ້າງ່າຍໆວ່າຢາກໃຫ້ສັງຄົມຂອງເຮົານຳເນາະ ເຊິ່ງວ່າສັງຄົມເຮົາກໍມີສ່ວນໄດ້ ເພາະວ່າອັນໃດທີ່ເປັນຂໍ້ມູນທີ່ບໍ່ແມ່ນເທັດຈິງ ຫຼືບໍ່ມີຫຼັກຖານເທື່ອ ເຮົາກໍອາດຈະບໍ່ໄປແຊ ຫຼືວ່າບໍ່ໄປສົ່ງຕໍ່ກັບຂ່າວດັ່ງກ່າວໄດ້. ແມ່ນແລ້ວທ່ານຜູ້ຊົມ ເພາະມາເຖິງວັກທີ່ອາເລັກອ່ານເມື່ອກີ້ນີ້ ເວົ້າກ່ຽວກັບເລື່ອງສຸມໃສ່ແກ້ໄຂການກໍ່ອາຊະຍາກຳທາງໄຊເບີ. ໂດຍ ກໍ່ອາຊະຍາກຳທາງໄຊເບີ ທ່ານຜູ້ຊົມ ທີ່ໝາຍເຖິງຄວາມປອດໄພທາງອັນການເຮັດທຸລະກຳທາງອອນລາຍ ເຊັ່ນ ອັນຕົວະໃນການແລກປ່ຽນ ອັດຕາແລກປ່ຽນ ໂດຍ ແລກປ່ຽນເງິນ, ຕົວະຕົ້ມໃນການໂທມາ ຫຼືວ່າຈະເປັນການສົ່ງຂໍ້ຄວາມເພື່ອໂອນເງິນ ໂອນຄຳ ແລະອື່ນໆ ທ່ານຜູ້ຊົມ. ສະນັ້ນ ໂດຍ ເມື່ອພວກເຮົາເຫັນສິ່ງນີ້ເກີດຂຶ້ນ ພວກເຮົາກໍຕ້ອງ ໃນສັງຄົມຕ້ອງມີສ່ວນຮ່ວມໃນການຕອບໂຕ້ໂດຍບໍ່ໄປແຊ ຫຼື ການປະຕິເສດເນາະ ໂດຍ ແລ້ວກໍການທັບຖົມໂຈມຕີໃສ່ຮ້າຍປ້າຍສີພັກລັດຜ່ານສື່ສັງຄົມອອນລາຍ ແມ່ນບໍ່? ດ້ວຍມາດຕະການຕ່າງໆ ຄືທາງອັນຄະນະຄຸ້ມຄອງອິນເຕີເນັດແຫ່ງຊາດເນາະ ຫຼືວ່າທາງອັນໜ່ວຍຮັບຜິດຊອບກ່ຽວກັບການຕອບໂຕ້ຂ່າວປອມ ແລ້ວກໍຂ່າວທີ່ສ້າງຂຶ້ນມາຢ່າງບິດເບືອນ ແລ້ວກໍ ໂດຍ ໃສ່ຮ້າຍປ້າຍສີພັກລັດ. ພວກເຮົາທຸກຄົນໃນສັງຄົມຕ້ອງຊ່ວຍໃນການຕອບໂຕ້ ໂດຍ ຕອບໂຕ້ດ້ວຍການທີ່ ໜຶ່ງ ບໍ່ແຊກໍຖືວ່າຕອບໂຕ້ແລ້ວ ແມ່ນເນາະ. ອັນທີສອງ ແມ່ນເຮົາບໍ່ໄປຄອມເມັນໃນທາງທີ່ລົບ ໂດຍທີ່ເຮົາບໍ່ຮູ້ວ່າ ແມ່ນແລ້ວ ຂ່າວນັ້ນມັນເປັນຂ່າວແທ້ບໍ່. ຂ່າວບາງເທື່ອມັນເປັນຂ່າວປອມທີ່ສ້າງຂຶ້ນມາເພື່ອໃຫ້ຜິດກັນ ຫຼືວ່າກໍ່ຄວາມບໍ່ສະຫງົບຢູ່ໃນສັງຄົມເນາະ. ແມ່ນ ແມ່ນບໍ່? ຫຼາຍຄົນກໍຊິແບບອ່ານປັບຍັງບໍ່ໄຕ່ຕອງເລີຍ ບາງທີເຮົາອາດຈະໃຊ້ຄວາມຮູ້ສຶກຫຼາຍ ສ່ວນໂຕ ແມ່ນ ສ່ວນໂຕຫຼາຍເກີນໄປ. ເວົ້າງ່າຍໆວ່າການໄປເມັ້ນຈຸດໜຶ່ງໃນໂຊຊຽວມີເດຍ ມັນອາດຈະກາຍເປັນອຸປາທານໝູ່ ເຊິ່ງວ່າການອຸປາທານໝູ່ນີ້ ເຮົາກໍຕ້ອງເບິ່ງພ້ອມວ່າມັນເປັນສິ່ງທີ່ຖືກຕ້ອງຫຼືບໍ່. ຖ້າເຮົາຄິດຫຼາຍຂຶ້ນຕື່ມ ຫຼືເວົ້າງ່າຍໆວ່າມີສະຕິໃນການໃຊ້ໂຊຊຽວມີເດຍ ມັນກໍຈະເຮັດໃຫ້ຄ່ອນຂ້າງເລື່ອງໂຕນີ້ເຮົາມີສ່ວນຮ່ວມໄດ້ທີ່ຖືກຕ້ອງນຳ. ແມ່ນ ອຸປາທານໝູ່ນີ້ແມ່ນແນວໃດ? ເປັນຄ້າຍໆຄືສ້າງອັນນ່າ ສ້າງສະຖານະການໃຫ້ທຸກຄົນມາໂຟກັສໃນພອຍທີ່ເຮົາເວົ້າ ໃນຈຸດທີ່ເຮົາເວົ້າ. ຕົວຢ່າງເຊັ່ນ ເລື່ອງນີ້ມັນບໍ່ແມ່ນຄວາມຈິງ ແຕ່ວ່າເຮົາໄປເມັ້ນແຕ່ງເຕີມຂຶ້ນມາ ແລ້ວມັນເຮັດໃຫ້ຄົນຮູ້ສຶກວ່າ ນີ້ປຽບເໝືອນຄ້າຍໆຄືສັບໄວລຸ້ນດຽວນີ້ກໍຈະວ່າກູຣູ ຫຼືວ່າຄົນຮູ້ມາກ່ອນ ໂດຍທີ່ຕົວເອງກໍບໍ່ໄດ້ມີຂໍ້ມູນແທ້. ເປັນການສ້າງສະຖານະການເຮັດໃຫ້ໝູ່ເຂົ້າໃຈຜິດໄປຕາມຕົວເອງ. ແຮ່ງຜິດໄປຕື່ມອີກເນາະ. ແມ່ນ ແຮ່ງຜິດໄປເອງເລີຍ ເນາະ. ບາດນີ້ ແລະນີ້ກໍແມ່ນຂໍ້ມູນໂດຍຫຍໍ້ ໂດຍ ກ່ຽວກັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ທີ່ໄດ້ນຳສະເໜີຕໍ່ກັບທ່ານຜູ້ຊົມນັ້ນໄດ້ຮັບຊາບ. ແລະຕອນນີ້ພ້ອມຫຼືບໍ່ ພວກເຮົາຈະໄດ້ມາຕອບຄຳຖາມແຈກເສື້ອແລ້ວເນາະ. ເພາະວ່າເວລາຂອງພວກເຮົາໄລ່ກົ້ນມາແລ້ວ ໄລ່ຫຼັງມາແລ້ວ. ມາເບິ່ງວ່າພວກເຮົານັ້ນພ້ອມຫຼືບໍ່ເນາະ. ເຂົ້າໄປເບິ່ງກ່ອນວ່າທຸກຄົນນັ້ນໄດ້ທັກທາຍເຂົ້າມາເພື່ອຈະກະກຽມໃນການລຸ້ນຮັບເສື້ອບໍ່ເນາະ. ຖ້າຕອບຄຳຖາມຢູ່ເດີ. ຖ້າຕອບຄຳຖາມແມ່ນບໍ່? ກຳລັງຖ້າຢູ່ແມ່ນບໍ່? ຜູ້ດຽວເດີ ເຂົ້າໄປເບິ່ງ ເຂົ້າໄປທີ່ເພຈ. ມາເລີຍ ມາເລີຍ. ດຽວ ເມື່ອກີ້ທີ່ຜູ້ໃດທີ່ວ່າໄດ້ຟັງພວກເຮົາເວົ້າໄປນີ້ ອາດຈະເວົ້າງ່າຍໆວ່າ ຄັນຕອນຮຽນເຮົາຕັ້ງໃຈຟັງນີ້ ກໍແມ່ນເຮົາເສັງໄດ້ແລ້ວ. ໂດຍ ຄັນມື້ນີ້ເຮົາຕັ້ງໃຈຟັງອີກ ກໍກຽມໄດ້ຂອງຟຣີແລ້ວນີ້ນະ ໄດ້ເສື້ອງາມໆແລ້ວນີ້ນະ. ແມ່ນ ໄດ້ຮັບເສື້ອແລ້ວເດີ ງາມຫຼາຍ ມີຄົນໄດ້ຮັບແລ້ວ ຂອບໃຈຫຼາຍໆເດີ. ແພນຸ້ມຫຼາຍ ໃສ່ເຢັນດີ. ໂອ້ ຂອບໃຈ. ພໍດີເນາະ ອາກາດຮ້ອນໆ. ແມ່ນ. ໄດ້ເສື້ອງາມໆໄປໃສ່ອີກ. ເສື້ອນີ້ບໍ່ມີຂາຍ ຢ້ຳຕື່ມວ່າບໍ່ມີຂາຍເນາະ ຕ້ອງໄດ້ຈາກການຖາມຕອບ ແລະມີສ່ວນຮ່ວມ ເພື່ອສ້າງບັນຍາກາດຄວາມຄຶກຄື້ນ. ເຮົາເອງກໍຕ້ອງປະກອບສ່ວນ. ແມ່ນ. ເພື່ອຫຍັງ? ເພື່ອໃຫ້ເປັນຂະບວນ ເຮົາກໍເປັນຄົນໃນຊາດເນາະ ເປັນຄົນໃນຊາດ ເປັນຜູ້ທີ່ຈະຕ້ອງໄດ້ປະກອບສ່ວນໃນການພັດທະນາບ້ານເມືອງປະເທດຂອງພວກເຮົາ. ຮັບຊົມລາຍການກໍຖືວ່າທ່ານນັ້ນມີສ່ວນຊຸກຍູ້ ຜັກດັນໃຫ້ກັບລາຍການຂອງພວກເຮົາ ເປັນລາຍການທີ່ສົ່ງຕໍ່ປະຫວັດສາດໃຫ້ກັບຄົນຮຸ່ນໜຸ່ມເນາະ ທ່ານຜູ້ຊົມເນາະ. ເອົາລະ ພວກເຮົາມາຖາມຄຳຖາມ. ທີມງານ ຄຳຖາມຂຶ້ນຈໍເລີຍເນາະ. ຄຳຖາມຖາມວ່າ ຕອນທີ 13 ໃນມື້ນີ້ທີ່ອອກອາກາດ ແມ່ນກ່ຽວກັບຂົງເຂດໃດ? ກ.ໄກ່ ວັດທະນະທຳສັງຄົມ, ຂ.ໄຂ່ ປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ຄ.ຄວາຍ ແມ່ນພົວພັນຕ່າງປະເທດ, ຂົງເຂດພົວພັນຕ່າງປະເທດ. ສະນັ້ນ ສາມຂົງເຂດ ທ່ານຄິດວ່າແມ່ນຂົງເຂດໃດ? ອາເລັກ ງ່າຍເນາະ. ງ່າຍ ງ່າຍແຮງ. ອັນນີ້ແມ່ນເພິ່ນຕັ້ງຢາກແຈກໃຫ້ ຢາກແຈກ ຕັ້ງຢາກແຈກ ວ່າເປັນນຳອາເລັກມາແດ່ ກໍເລີຍແບບ ງ່າຍໆໄວ້ກ່ອນໂລດແມ່ນບໍ່? ເອົາມາເມັ້ນມາເລີຍ ຜູ້ໃດທີ່ວ່າຢາກເປັນເຈົ້າຂອງເນາະ ກໍສາມາດເມັ້ນ ແຕ່ວ່າຢ້ຳໃດ໋ ຕ້ອງມີການໄລເພຈເຮົາກ່ອນ ໄລເພຈກ່ອນ ແລ້ວກໍແຊພ້ອມ. ແມ່ນ ບໍ່ໄປຕາມກະຕິການີ້ຖືວ່າໂມຄະເດີ. ຖືກຕ້ອງ ກ.ໄກ່ ຂ.ໄຂ່ ຫຼື ຄ.ຄວາຍເນາະ. ເອົ້າ ຄຳຖາມນີ້ງ່າຍອີ່ຫຼີເດ້. ຄັນຜູ້ໃດທີ່ແບບວ່າຕອບມາຜິດນີ້ ຊິບອກໃຫ້ວ່າອາເລັກ ບໍ່ໄດ້ເນາະ. ແລ້ວກໍບໍ່ມີໃຫ້ໃບ້ນະ ມັນງ່າຍໂພດ. ຄັນໃບ້ແລ້ວແມ່ນຮູ້ເລີຍ. ຕອບກັນເຂົ້າມາເລີຍໃນຕອນນີ້ເນາະ ຕອບກັນເຂົ້າມາເລີຍ ເພື່ອລຸ້ນຮັບເສື້ອນຳພວກເຮົາເນາະ. ຄຳຖາມກໍຄືວ່າ ຂົງເຂດວຽກງານໃດທີ່ມື້ນີ້ພວກເຮົາໄດ້ນຳສະເໜີຕໍ່ກັບທ່ານຜູ້ຊົມ? ກ.ໄກ່ ວັດທະນະທຳສັງຄົມ, ຂ.ໄຂ່ ປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ຄ.ຄວາຍ ແມ່ນພົວພັນຕ່າງປະເທດ. ທີມງານລອງເບິ່ງເນາະ ໄດ້ກວດສອບໄປພ້ອມກັນເລີຍ ເພາະວ່າພວກເຮົາຈະເອົາແບບຣຽວທາມ. ຜູ້ໃດທີ່ຕອບເຂົ້າມາ ຕອບຖືກ ຕອບໄວ ແລະ ບໍ່ເຄີຍໄດ້ຮັບເສື້ອເທື່ອໃດ ຍັງມີອີກ ເນາະ ເພາະພວກເຮົາຈະແຈກຢ່າງທົ່ວເຖິງ. ຕ້ອງໄດ້ໃຫ້ປັນກັນນຸ່ງ ວ່າຊັ້ນຊະ. ບໍ່ແມ່ນເຈົ້າໄດ້ໂຕໜຶ່ງແລ້ວມັນງາມຖືກໃຈ ຢາກມາຕອບເອົາອີກອະ ເພື່ອໃຫ້ທຸກຄົນໄດ້ໃສ່ເສື້ອແບບ ເວົ້າງ່າຍໆວ່າເສື້ອທີ່ພູມໃຈແບບນີ້ ເສື້ອທີ່ພູມໃຈ. ແມ່ນແລ້ວ ພວກເຮົາມື້ວັນສ້າງຕັ້ງພັກນຸ່ງເສື້ອນີ້ພ້ອມກັນແບບ ມັນມີຄວາມພາກພູມໃຈ. ບໍ່ມີໃຜຄືເຮົາອີກ ຕ້ອງໄດ້ຈາກລາຍການນີ້ເທົ່ານັ້ນ. ຕ້ອງໄດ້ຈາກລາຍການຂອງພວກເຮົາທີ່ໄດ້ຮ່ວມແຈກເນາະທ່ານຜູ້ຊົມເນາະ ຫຼືວ່າຈະເອົາຜືນຂອງອາເລັກໃສ່ຫັ້ນກໍໄດ້ ແຕ່ວ່າຕ້ອງຕິດຕໍ່ບຸກຄົນ. Limited edition ມາໂລດນີ້ນະ. ໂດຍ ງາມຫຼາຍ. ປິ່ນຫຼັງ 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 ນີ້. ໂອ້ ໂລໂກ້ ຫາແຕ່ເຫັນໄດ໋ ໃສ່ເອງຍັງຫາແຕ່ເຫັນທາງຫຼັງ. ໂອເຄ ໂດຍ ຕອບກັນເຂົ້າມາເລີຍໃນຕອນນີ້. ມີຄົນຕອບເຂົ້າມາແລ້ວບໍ່ທີມງານ? ມີແລ້ວເນາະ. ແລ້ວກໍຕອບຖືກມີບໍ່? ແຊແລ້ວເນາະ. ຄົບສອງຄົນ. ຄົບແລ້ວ. ໂອ້ ຄືວ່າຄົບໄວແທ້ມື້ນີ້. ຄືໄວແທ້ເດ້ ມີຫຼາຍຄົນເດ້ນີ້ນະ. ສະແດງວ່າໃຜ ເນັດຂອງເອື້ອຍຊ້າແມ່ນບໍ່? ຜູ້ໃດຕອບກ່ອນແລ້ວແມ່ນຄົນນັ້ນໄດ້ແມ່ນບໍ່? ແມ່ນ ຕອບກ່ອນ ແລ້ວກະ ຕອບກ່ອນແລ້ວກະ ຖືກຕາມກະຕິກາເນາະ. ໂດຍສະເພາະທີມງານບອກວ່າຕ້ອງແຊ ບໍ່ແຊບໍ່ໄດ້ເນາະ. ອັນທ່ານພອນປະດິດບອກວ່າຕ້ອງແຊເນາະ ຜູ້ຄຸມເຕັກນິກຂອງພວກເຮົາວ່າ ຖ້າບໍ່ແຊບໍ່ໄດ້ ເພິ່ນຈະກວດສອບ ໂດຍ ແອດມິນຂອງພວກເຮົາ. ໄປຄຳຖາມທີສອງເລີຍ. ຄຳຖາມທີສອງປາກົດຢູ່ໜ້າຈໍແລ້ວ. ອາເລັກກໍໄດ້ເວົ້າໜ້ອຍໜຶ່ງແລ້ວເນາະ. ໂດຍ ແມ່ນ. ອາເລັກອ່ານຄຳຖາມເລີຍ. ມາ ວັນສ້າງຕັ້ງກອງທັບປະຊາຊົນລາວ ແມ່ນວັນເດືອນປີໃດ? ມາ ຂໍ້ ກ ທີ 20 ມັງກອນ 1949, ຂໍ້ ຂ 20 ມັງກອນ 1950, ໂດຍ ຂໍ້ ຄ 20 ມັງກອນ 1955. ຂໍ້ໃດຖືກຕ້ອງ? ມາ ຕອບມາເລີຍ. ຕອບມາເລີຍ ກ.ໄກ່ ຂ.ໄຂ່ ຫຼື ຄ.ຄວາຍ. ໃຫ້ພິມເຂົ້າມາໄດ້ເນາະ ບອກເລກ 2 ເປັນຄຳຕອບທີສອງເນາະ. ໂດຍ ເພາະວ່າຄຳຕອບທີໜຶ່ງເຮົາຕືດໆໄປແລ້ວເນາະ ໝາຍຄວາມວ່າເຮົາໝົດເວລາຕອບແລ້ວເນາະ. ຂໍອະໄພນຳທ່ານຜູ້ຊົມ ຜູ້ໃດທີ່ຫາກໍເຂົ້າມາຕືດໆແລ້ວເດີ ຂໍ້ໜຶ່ງ. ສະແດງວ່ານັບຈາກນີ້ທີ່ເພິ່ນຕອບໄປແມ່ນຂໍ້ສອງເນາະ ທີມງານເນາະ. ໂດຍ. ໂອ້ ຕັ້ງໃຈຈົດເຕັມທີ່ເນາະ ທີມງານເຮົາ. ທ່ານຜູ້ຊົມ ມີຄຳຕອບໃຫ້ເລືອກ ກ.ໄກ່ ຂ.ໄຂ່ ຫຼື ຄ.ຄວາຍເນາະ. ວັນສ້າງຕັ້ງກອງທັບປະຊາຊົນລາວ ແມ່ນວັນທີເດືອນປີໃດ ທີ່ເພິ່ນຫາກໍໄດ້ສະຫຼອງຄົບຮອບ 75 ປີ? ບວກລົບຄູນຫານເລີຍ ປີນີ້ 75 ປີ ບໍ່ໄດ້ສະເຫຼີຍໃດ ມີແຕ່ບວກ ແລ້ວກໍບໍ່ໄດ້ໃບ້ເລີຍ ແບບຮູ້ຄຳຕອບເລີຍ. ກ.ໄກ່ 20 ມັງກອນ 1949, ຂ.ໄຂ່ 20 ມັງກອນ 1950 ແລະ ຄ.ຄວາຍ 20 ມັງກອນ 1955. ປີ 1955 ມາຮອດ 2025 ວັນທີ 22 ມີນາ ແມ່ນວັນສ້າງຕັ້ງພັກຂອງເຮົາ ພໍດີໝູນວຽນມາຄົບຮອບ 70 ປີ ທ່ານຜູ້ຊົມເນາະ. ແລ້ວກອງທັບເນາະ ຈະກຳເນີດກ່ອນເນາະ ກອງທັບຈະກຳເນີດກ່ອນ ໂດຍສະເພາະແມ່ນພາຍໃຕ້ການບັນຊາຂອງທ່ານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາເນາະ ລູກຮັກຫຼານແພງຂອງປະຊາຊົນລາວບັນດາເຜົ່າ. ຕອບກັນເຂົ້າມາແລ້ວ ອຸ້ຍ ສ່ວນໃຫຍ່ແມ່ນຂໍ້ ກ ໄດ໋ນີ້ ອາເລັກ ຂໍ້ ກ ໄດ໋ນີ້ ສ່ວນໃຫຍ່ນີ້. ໂອ້ ເພິ່ນຕອບ ມີຄົນຕອບໄວເລີຍນີ້ນະ. ມີຄົນຕອບຂໍ້ ຂ ບໍ່? ມີ ຂໍ້ ຄ ບໍ່? ມີແຕ່ຜູ້ໃດທີ່ຕອບເຂົ້າມາ ຕອບມາໂລດ ບໍ່ເປັນຫຍັງ. ສົມມຸດວ່າບາງຄົນຕອບກ່ອນເຮົາຢູ່ ແຕ່ວ່າເຂົາເຈົ້າເຮັດບໍ່ຖືກຕາມກະຕິກາກໍເປັນໄປໄດ້. ແມ່ນ ບາງເທື່ອເຮົາຕອບ ເຮົາທັງແຊທັງໄລແລ້ວ ແຕ່ເຮົາມາຕອບຕາມຫຼັງ ແຕ່ເຮົາອາດມີສິດກ່ອນກໍມີ. ຖືກຕ້ອງ ເພາະວ່າທີມງານຈະກວດເບິ່ງວ່າທ່ານນັ້ນໄດ້ແຊບໍ່. ພວກເຮົາຢາກໃຫ້ທຸກຄົນນັ້ນໄດ້ແຊລາຍການເສັ້ນທາງແຫ່ງປະຫວັດສາດ ເພື່ອສົ່ງຕໍ່ໃຫ້ກັບຄົນຮຸ່ນໜຸ່ມໄດ້ຮ່ຳຮຽນເອົາເນາະ ເລື່ອງລາວຂອງປະຫວັດສາດ ບໍ່ໃຫ້ເປັນແຕ່ຄວາມຊົງຈຳ ແຕ່ໃຫ້ສະແດງອອກເປັນພຶດຕິກຳຕົວຈິງ ໃນການປະຕິບັດປັດຈຸບັນນີ້ ເຊັ່ນ ການອະນາໄມໜ້າເຮືອນໃຫ້ມີຄວາມສະອາດງາມຕາ ຖືວ່າເຮົາກໍໄດ້ປະກອບສ່ວນ ແມ່ນບໍ່? ຫົກ ສ ຂອງນະຄອນຫຼວງວຽງຈັນເນາະ ສ ສີຂຽວ ຄຳວ່າສີຂຽວກໍແມ່ນສະອາດ ບໍ່ໄດ້ໝາຍຄວາມວ່າແຕ່ປູກຕົ້ນໄມ້ໃດ ໝາຍຄວາມວ່າເຮົາເອງກໍສະອາດ ຈົບງາມ ນຸ່ງເຄື່ອງ ທຸກຢ່າງກໍຈົບງາມ ຕື່ນໄປໂຮງຮຽນໄປຫຍັງກໍແບບກະກຽມຄວາມພ້ອມໄດ້ຢ່າງຈົບງາມ ຕື່ນມາ ຕອນເຊົ້າມຸ່ງໜ້າໄປເຮັດວຽກເຮັດຫຍັງກໍແມ່ນມີຄວາມພ້ອມ ຄວາມຈົບງາມ ຄວາມຫຍັງ ມັນກໍແປຄວາມໝາຍໄດ້ຫຼາຍຢ່າງເນາະ. ແມ່ນ ເອົາໃຫ້ຄົບຫົກ ສ ເຮົາໂລດ ໄວໜຸ່ມເຮົານັ້ນ. ໂອເຄ ຫົກ ສ ຂອງນະຄອນຫຼວງວຽງຈັນເນາະ ແລ້ວກໍທາງຕ່າງແຂວງເດ້ທີ່ຮັບຊົມຢູ່ ຕ່າງແຂວງທີ່ຜ່ານມາ ອາເລັກຮູ້ບໍ່ວ່າທາງຜົ້ງສາລີກໍມີຜູ້ຕອບຖືກ ອັດຕະປືກໍມີທາງໃຕ້ສຸດ ແລ້ວກໍທາງຈຳປາສັກກໍມີ ແຕ່ວ່າແຂວງທີ່ຍັງບໍ່ທັນໄດ້ເຫັນທັກທາຍເຂົ້າມາໃນລາຍການ ສະຫວັນນະເຂດກໍມີ ແຂວງທີ່ຍັງບໍ່ທັນໄດ້ເຫັນນີ້ ຫຼວງພະບາງຍັງບໍ່ທັນເຫັນ ໄຊຍະກໍຍັງບໍ່ເຫັນເນາະ. ມາເດີ ຫຼືວ່າໃນໂມງທີ່ເຮົາກຳລັງໄລຟ໌ສົດຢູ່ ບາງຄົນກໍອາດຈະຕິດພາລະກິດຢູ່ເນາະ ຕິດພາລະກິດ ແຕ່ກໍມາເບິ່ງຍ້ອນຄືນຫຼັງໄດ້ເນາະ. ທີມງານເປັນຈັ່ງໃດ ມີແລ້ວເນາະ ຈົດທັນແລ້ວເນາະ ຕອບຖືກ. ເອົາດີໆໄດ້ເນາະທີມງານເນາະມື້ນີ້ ເພາະວ່າທີມງານເຮົາກຽມຊິໄປກິນຕົ້ມໄກ່ເນາະ. ຂອບໃຈຫຼາຍໆ ຖືວ່າເຮົາໝົດເວລາເນາະ ຕືດໆ ເບິດເວລາແລ້ວເນາະ ສຳລັບການຕອບຄຳຖາມ. ດີໃຈທີ່ທຸກຄົນນັ້ນໄດ້ມີສ່ວນຮ່ວມໃນລາຍການຂອງພວກເຮົາ. ພວກເຮົາມາສະເຫຼີຍຄຳຕອບພ້ອມໆກັນທ່ານຜູ້ຊົມ. ສະເຫຼີຍຄຳຕອບທີ່ຖືກຕ້ອງ ມາ ຄຳຕອບຂໍ້ໜຶ່ງ ຮູ້ບໍ່ວ່າແມ່ນຂໍ້ໃດ? ເມື່ອກີ້ລືມແລ້ວວ່າຂໍ້ໃດແດ່. ເຂົາມີຂໍ້ ກ ໄກ່ ຂ ໄຂ່ ແລະ ຄ ຄວາຍເນາະ. ກ ໄກ່ ທີ່ພວກເຮົາໄດ້ເວົ້າວ່າແມ່ນຊາວມັງກອນ. ບໍ່ແມ່ນ ເອົາຂໍ້ໜຶ່ງກ່ອນທີມງານ ທີ່ຖາມໄປວ່າ ມື້ນີ້ຕອນທີ 13 ທີ່ອອກອາກາດເນາະ ແມ່ນກ່ຽວກັບຂົງເຂດໃດເນາະ ທີ່ວ່າເປັນໝາກຜົນໃນການນຳພາຂອງພັກພັດທະນາປະເທດຊາດຂອງພວກເຮົາ ແມ່ນຂົງເຂດໃດ? ຄຳຕອບທີ່ຖືກຕ້ອງກໍແມ່ນຄຳຕອບຂໍ້ ກ ໄກ່ ບໍ່ແມ່ນ ຂ ໄຂ່. ທີມງານຂຶ້ນຈໍເດ້. ຂໍ້ ຂ ໄຂ່ ຂ ໄຂ່ ແມ່ນປ້ອງກັນຊາດ ປ້ອງກັນຄວາມສະຫງົບ ເປັນຄຳຕອບທີ່ຖືກຕ້ອງເນາະ. ໂດຍ ຜູ້ໃດໄປຕອບວ່າທຳສັງຄົມແມ່ນບໍ່ຖືກ ເພາະວ່າພວກເຮົານຳສະເໜີໝົດແລ້ວເນາະ. ແມ່ນປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ມື້ວັນສຸກພວກເຮົາຈະນຳສະເໜີແມ່ນກ່ຽວກັບຂົງເຂດພົວພັນຕ່າງປະເທດເນາະ ຂົງເຂດພົວພັນຕ່າງປະເທດ. ສະນັ້ນ ຄຳຕອບທີ່ຖືກຕ້ອງແມ່ນຂໍ້ ຂ ໄຂ່. ເຢ້ ໃຜຕອບຖືກ ແລ້ວກໍຖ້າລຸ້ນທີມງານຕອບໄປເລີຍ ເພາະທີມງານກຳລັງເຊັກເບິ່ງຢູ່ວ່າໃຜຕອບກ່ອນ ແລ້ວກໍຖືກຕາມກະຕິກາຂອງພວກເຮົາ. ແມ່ນແລ້ວ. ມາສະເຫຼີຍຄຳຕອບກັບຄຳຖາມທີສອງທີ່ໄດ້ຖາມໄປ. ຄຳຕອບທີ່ຖືກຕ້ອງແມ່ນຂໍ້ ກ ໄກ່ ຊາວມັງກອນ 1949 ທ່ານຜູ້ຊົມ ເປັນວັນສ້າງຕັ້ງກອງທັບປະຊາຊົນລາວຂອງພວກເຮົາ. ປີນີ້ຄົບຮອບແມ່ນ 75 ປີເນາະ ໃນເດືອນມັງກອນ ຫາກໍຜ່ານມານີ້ທ່ານຜູ້ຊົມ ແລະ ໃນເດືອນນີ້ແມ່ນກະກຽມເຂົ້ານຳຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວ. ພວກເຮົາກໍເຫັນໄດ້ໝາກຜົນຂອງການນຳພາຂອງພັກໃນຂົງເຂດປ້ອງກັນຊາດ ປ້ອງກັນຄວາມສະຫງົບແລ້ວເນາະ ແລະ ພວກເຮົາກໍໄດ້ຕັ້ງຄຳຖາມໃຫ້ກັບທ່ານຜູ້ຊົມໄດ້ຮັບຊາບ ກໍແມ່ນຂໍ້ສອງ ວ່າວັນສ້າງຕັ້ງກອງທັບປະຊາຊົນລາວແມ່ນວັນທີເດືອນປີໃດເນາະ. ເປັນຄວາມຮູ້ປະຫວັດສາດທີ່ເປັນຄວາມຮູ້ຮອບໂຕເລີຍ ເຮົາກໍຕ້ອງໄດ້ຮູ້ເນາະ ເປັນວັນທີ່ສຳຄັນຂອງຊາດລາວເຮົາອີກວັນໜຶ່ງເຊັ່ນດຽວກັນ. ໂດຍສະເພາະໃນປີນີ້ 75 ປີ ເພິ່ນກໍໄດ້ມີການຈັດການສະເຫຼີມສະຫຼອງປາຖະກະຖາ ຫຼືວ່າມີຂະບວນເນາະ ຂະບວນສະເຫຼີມສະຫຼອງດ້ວຍການຍ່າງ ແລ້ວກໍມີກ້ອນກຳລັງຕ່າງໆເນາະ ຊາວມັງກອນ 1949 ຢ້ຳຕື່ມ. ສ່ວນວ່າວັນທີ 22 ມີນາ ທີ່ຈະມາເຖິງກໍແມ່ນຄົບຮອບ 70 ປີ ວັນສ້າງຕັ້ງພັກຂອງພວກເຮົາເນາະ ທ່ານຜູ້ຊົມທີ່ເຄົາລົບ. ເອົາລະ ພວກເຮົາມາສະເຫຼີຍຜູ້ໂຊກດີຂອງວັນຈັນທີ່ຜ່ານມາເນາະ ທີມງານເນາະ ທີ່ຍັງບໍ່ໄດ້ສະເຫຼີຍວ່າມີໃຜແດ່. ເບິ່ງນຳກັນເນາະ ອາເລັກ ວ່າຈະມີໃຜແດ່ເນາະ. ຂໍສະແດງຄວາມຍິນດີກັບຜູ້ທີ່ໃຊ້ເຟສບຸກດັ່ງນີ້ ນ້ອຍນາເລີຟ ແລ້ວກໍ ແມວບຸນຫຼາຍ ແມວບຸນຫຼາຍ ແມວບຸນຫຼາຍ. ໂອ້ ບຸນຫຼາຍອີ່ຫຼີໄດ໋ ບຸນຫຼາຍເດ້ເນາະ ສົມຊື່ເພິ່ນເລີຍປານນີ້ນະ. ໂດຍ ແລ້ວກໍມີເພັນ ແພນ ໜ້າຈະແມ່ນ ແພນມະນີສອນ. ເອົາ ອ່ານຜິດຂໍອະໄພເນາະ. ເພັນ ຫຼື ແພນມະນີສອນ ໂດຍ ໄຊຍະຈັກ ແລ້ວກໍ STN ໃຫຍ່ ບູພາ ບູພາ ບົວພາ ຫຼື ບູພາ ບູພາເນາະ. ໃຫ້ຕິດຕໍ່ກ່ອນວັນທີ 7 ມີນາ ເພື່ອຮັບເສື້ອ ແລ້ວກໍທ່ານສາມາດບອກຂະໜາດເສື້ອ ແລ້ວກໍບອກເສື້ອທີ່ທ່ານຢາກໄດ້ ໃຫ້ກັບທີມງານຂອງພວກເຮົາ ທີ່ຈະໄດ້ມີການຈັດສົ່ງໃຫ້ກັບຜູ້ໂຊກດີຂອງພວກເຮົາ ແລະ ຂໍສະແດງຄວາມຍິນດີນຳ. ເຢ້ ເຢ້ ຊົມເຊີຍ. ສ່ວນວ່າຜູ້ໂຊກດີໃນອາທິດນີ້ຈະແມ່ນໃຜນັ້ນ ພວກເຮົາຈະໄປລຸ້ນກັນ ໄປແຈ້ງມື້ວັນສຸກ ເພາະພວກເຮົາຕ້ອງໄດ້ເຊັກລະອຽດກ່ອນວ່າທ່ານໄດ້ຮັບເສື້ອແລ້ວບໍ່ ຖ້າວ່າທ່ານບໍ່ໄດ້ ແລ້ວກໍທ່ານເຮັດຕາມກະຕິກາຫຼືບໍ່ເນາະ. ຍັງໝາກບານ ເພາະວ່າພວກເຮົາແຈກໝາກບານ ມີໝາກບານຈາກທາງສະຫະພັນບານເຕະແຫ່ງຊາດລາວ ແມ່ນບໍ່? ຜູ້ສຸດທ້າຍ ແອນ້ອຍ ສິດທິດາ. ຂໍສະແດງຄວາມຍິນດີນຳເດີ. ເຢ້ ໝາກບານຈາກທາງສະຫະພັນບານເຕະແຫ່ງຊາດລາວທີ່ໄດ້ຮ່ວມແຈກ ແລ້ວກໍເປັນຜູ້ສຸດທ້າຍທີ່ໄດ້ຮັບໝາກບານພວກເຮົາໄປ ຂໍສະແດງຄວາມຍິນດີນຳເນາະ. ເອົາລະທ່ານຜູ້ຊົມ ສ່ວນໃຜຈະເປັນຜູ້ໂຊກດີປະຈຳມື້ນີ້ ທີ່ວ່າອາເລັກສັນໄດ້ມາຮ່ວມແຈກເສື້ອ ແລ້ວກໍໄດ້ມາຮ່ວມເລົ່າເລື່ອງລາວປະຫວັດສາດ ເປັນ ຕອນທີ່ສຳຄັນກ່ຽວກັບໝາກຜົນຂອງການນຳພາຂອງພັກເນາະ ໃນຊຸມປີທີ່ຜ່ານມານີ້ ໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ ແລະ ວັນສຸກຂອງພວກເຮົາກໍຈະແມ່ນກ່ຽວກັບຂົງເຂດພົວພັນຕ່າງປະເທດເນາະ ທ່ານຜູ້ຊົມເນາະ. ກໍຕ້ອງຂອບໃຈອາເລັກຫຼາຍໆ ທີ່ວ່າມາຮ່ວມໃນລາຍການ ແລະ ກ່ອນຈາກກັນເນາະ ຢາກໃຫ້ອາເລັກນັ້ນຝາກຜົນງານອາເລັກ ແລ້ວກໍອວຍພອນໃຫ້ແກ່ວັນສຳຄັນຂອງຊາດຂອງພັກພວກເຮົາ ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ຈະໝູນວຽນມາຮອດໃນວັນທີ 22 ຂອງເດືອນນີ້ ທ່ານຜູ້ຊົມ. ໂດຍ ກະຄັນຝາກຜົນງານ ກະຂໍຝາກຜົນງານກ່ຽວກັບນີ້ເລີຍເນາະ ຂອງເອລິສ ເພາະວ່າປັດຈຸບັນນີ້ກະໄດ້ດູແລກ່ຽວກັບເອລິສ ເຊິ່ງວ່າມີນ້ອງໆຫຼາຍໆຄົນກະຢູ່ພາຍໃຕ້ສັງກັດຂອງເອລິສ ພວກເຮົາກະພະຍາຍາມພັດທະນາບຸກຄະລາກອນ ເລື່ອງຄົນວົງການບັນເທີງໃຫ້ໄດ້ຄຸນນະພາບ ແລະ ເປັນແບບຢ່າງທາງສັງຄົມນຳ ກະເລີຍວ່າ ໂຕນີ້ກະຝາກຕິດຕາມທາງທີມງານຂອງບໍລິສັດເອລິສພວກເຮົານຳ. ສ່ວນການອວຍພອນນີ້ ຈັ່ງໃດກະຂໍໃຊ້ເປັນການອວຍພອນໃນຮູບແບບຂອງຄົນຍຸກໃໝ່ເຮົາ. ໂດຍ ໂດຍ ຄືຈັ່ງໃດ ຢາກເຫັນແບບນີ້ ຫຼາຍຄົນຢາກເຫັນແບບນີ້. ໂດຍ ກະຊິໄດ້ຂໍອວຍພອນໃຫ້ຜູ້ນຳພັກລັດຂອງເຮົານີ້ ເປັນຮົ່ມໂພຮົ່ມໄຊ ແລ້ວກະເປັນແບບຢ່າງແບບນີ້ດີໆຕະຫຼອດໄປເລີຍ. ຮູ້ສຶກວ່າເພິ່ນກະມີຫຼາຍຢ່າງເລີຍແຫຼະ ເປັນແບບຢ່າງໃຫ້ກັບໜຸ່ມໆ ໄວໜຸ່ມຂອງພວກເຮົາ. ກະຈັ່ງໃດກະຂໍໃຫ້ເພິ່ນສຸຂະພາບແຂງແຮງ ແລ້ວກະເປັນຮົ່ມໂພຮົ່ມໄຊໃຫ້ພວກເຮົາຕະຫຼອດໄປເດີ. ໂດຍ ແລ້ວກະຢາກໃຫ້ອາເລັກນັ້ນໄດ້ຝາກເຖິງໄວໜຸ່ມຂອງພວກເຮົາວ່າຈະຕ້ອງໄດ້ບຸກບືນສ້າງຕົນເອງ ພັດທະນາຕົນເອງແນວໃດ ເພື່ອຕົວຂອງໄວໜຸ່ມ ເພື່ອສັງຄົມ ແລ້ວກໍເພື່ອປະເທດຊາດຂອງພວກເຮົາ. ໂດຍ ສຳລັບໂຕນີ້ນີ້ຂໍຝາກກ່ຽວກັບໄວໜຸ່ມເຮົາທຸກຄົນເລີຍ. ໜຶ່ງມາແມ່ນເຮົາຕ້ອງເລີ່ມຈາກການພັດທະນາຕົວເອງກ່ອນ. ມັນເວົ້າເລື່ອງການພັດທະນາແນວຄິດຂອງເຮົານຳ ເພາະວ່າສັງຄົມປັດຈຸບັນນີ້ເຮົາຊິເປັນຕາຢູ່ຫຼາຍຂຶ້ນ ກໍຕໍ່ເມື່ອວ່າເຮົານັ້ນຮູ້ສຶກວ່າເບິ່ງໂລກໃຫ້ແງ່ບວກໃຫ້ຫຼາຍຂຶ້ນ, ຮັບຮູ້ຂໍ້ມູນທີ່ຖືກຕ້ອງ ແລະ ໄຕ່ຕອງຂໍ້ມູນທີ່ຖືກຕ້ອງ ແລະ ໃຊ້ຊີວິດແບບບໍ່ເປັນພາລະໃຫ້ໃຜ. ໂຕນີ້ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າເຮົາເປັນໄວໜຸ່ມທີ່ຮູ້ຄວາມ ກໍຄືບໍ່ເປັນພາລະໃຫ້ກັບຄອບຄົວ. ອັນໃດເຮົາເຮັດໃນສິ່ງທີ່ຖືກຕ້ອງ ເຮົາກໍຕ້ອງເຮັດ. ອັນໃດໜ້າທີ່ຂອງເຮົາ ຄືການໄປຮຽນ ການຕັ້ງໃຈຮຽນ ການຫຍັງຕ່າງໆ ອັນນັ້ນກໍເປັນການເຮັດໃຫ້ເຮົາບໍ່ເປັນພາລະໃຫ້ກັບໃຜ. ອັນນັ້ນກໍເປັນແບບຢ່າງທີ່ດີ. ແລ້ວກໍທີ່ສຳຄັນ ໂຊຊຽວມີເດຍນຳເນາະ ກໍຄືເຮົາໃຊ້ຊີວິດ ແລ້ວກໍໃຊ້ໂຊຊຽວມີເດຍໃຫ້ເປັນປະໂຫຍດ ໂດຍທີ່ບໍ່ຕ້ອງເປັນພາລະ ຫຼື ໄປສ້າງດ້ານລົບໃຫ້ກັບໃຜເລີຍ. ອັນນີ້ກໍຢາກຝາກໃຫ້ທຸກຄົນເນາະ ໄດ້ໃສ່ໃຈເລື່ອງນີ້ນຳກັນ ແລະ ເຊື່ອວ່າໄວໜຸ່ມລາວເຮົາຊິກາຍເປັນການປະຕິຮູບຮູບແບບໃໝ່ຂອງສັງຄົມໃນຍຸກປັດຈຸບັນເລີຍ. ສະນັ້ນ ເຮົາຕ້ອງເລີ່ມຕົ້ນຈາກຕົວເຮົາເອງກ່ອນ. ຊຶ້ງໃຈຕ້ອງເລີ່ມຕົ້ນຈາກໂຕເຮົາເອງເນາະ ແລ້ວກໍພ້ອມກັນປະກອບສ່ວນໃຫ້ກັບປະເທດຊາດຂອງພວກເຮົາ. ເລີ່ມຈາກຖ້າວ່າເປັນຄົນທີ່ກຳລັງສຶກສາຮຽນ ກໍແມ່ນຕັ້ງໃຈຮຽນໃຫ້ດີ ຮຽນໃຫ້ເກັ່ງ ສ້າງຕົນເອງໃຫ້ມີຄວາມຮູ້ຄວາມສາມາດເນາະ ໃຫ້ທຽບເທົ່າກັບສາກົນເນາະ ພາກພື້ນ ແລະ ສາກົນ. ອັນນີ້ກໍເປັນສິ່ງທີ່ພວກເຮົາຈະຕ້ອງເຮັດ. ເຮົາຟັງນີ້ຄືວ່າມັນຈະເຮັດຍາກ ແຕ່ມັນກໍບໍ່ຍາກ. ຟັງຄືມັນງ່າຍ ມັນກໍບໍ່ງ່າຍ ແຕ່ຂຶ້ນກັບເຮົາ ຄືອາເລັກເວົ້າແຫຼະ ຂຶ້ນກັບເຮົາເອງເນາະ ທ່ານຜູ້ຊົມເນາະ. ສະນັ້ນ ລາຍການເສັ້ນທາງແຫ່ງສາມັນປະຫວັດສາດ ສົ່ງຕໍ່ປະຫວັດສາດສູ່ຄົນຮຸ່ນໜຸ່ມ ໃຫ້ໄດ້ຮ່ຳຮຽນເອົາເນາະ ສິ່ງທີ່ງົດງາມ ສິ່ງທີ່ຍອດຍິ່ງຂອງປະຫວັດສາດທີ່ໄດ້ສ້າງໄວ້ ທີ່ໄດ້ມີໄວ້ໃຫ້ກັບພວກເຮົາລູກຫຼານນັ້ນໄດ້ຕັ້ງໜ້າຮ່ຳຮຽນ ແລ້ວກໍຝຶກຝົນຫຼໍ່ຫຼອມສ້າງຕົນເອງເນາະ ເພື່ອພ້ອມກັນປະກອບສ່ວນໃນການພັດທະນາ ປົກປັກຮັກສາ ແລະ ກໍສ້າງສາປະເທດຊາດຂອງພວກເຮົາ. ຕອນນີ້ລາຍການກໍຕ້ອງຂໍຂອບໃຈຜູ້ໃຫ້ການສະໜັບສະໜູນເປັນພິເສດ. ຂອບໃຈມາຍັງທ່ານຜູ້ຊົມທຸກໆທ່ານທີ່ຮັບຊົມລາຍການຕັ້ງແຕ່ຕົ້ນຈົນຈົບ. ຂອບໃຈມາຍັງທະນາຄານ JDB ຫຼືວ່າທະນາຄານຮ່ວມພັດທະນາ. ຂອບໃຈ PTL Holding ເປັນຢ່າງສູງ. ຂອບໃຈ ST Bank ຫຼືວ່າທະນາຄານ ST. ຂອບໃຈມາຍັງລາວໂທລະຄົມມະນາຄົມມະຫາຊົນ ຫຼືວ່າລາວເທເລຄອມ ທີ່ໄດ້ສະໜັບສະໜູນລາຍການພວກເຮົາ ແລະ ພິເສດຂອບໃຈອາເລັກຫຼາຍໆເດີ ຈາກທາງເອລິສເນາະ. ຂອບໃຈຫຼາຍໆທີ່ວ່າອາເລັກໄດ້ສະຫຼະເວລາມາຮ່ວມໃນລາຍການ ແລະ ພວກເຮົາກໍຈະໃຫ້ອາເລັກນັ້ນໄດ້ໃຫ້ບັນດານ້ອງໆສິນລະປິນຢູ່ໃນລາຍການໄດ້ມາຮ່ວມອອກລາຍການ ເພື່ອຈະໄດ້ພ້ອມກັນນຳເອົາເລື່ອງລາວປະຫວັດສາດເນາະ ມາສົນທະນາກັນ ມາແລກປ່ຽນກັນຢູ່ໃນລາຍການເສັ້ນທາງແຫ່ງສາມັນປະຫວັດສາດ. ຂໍໃຫ້ອາເລັກຈະເລີນຮຸ່ງເຮືອງ ແລ້ວກໍເປັນຕົວແບບທີ່ດີໃຫ້ກັບສັງຄົມຕະຫຼອດໄປເນາະ ປະກອບສ່ວນໃນການສ້າງສາ ແລະ ພັດທະນາປະເທດຊາດຂອງພວກເຮົາ. ຕອນນີ້ທີມງານລາຍການຕ້ອງຂໍລາໄປກ່ອນ ທ່ານຜູ້ຊົມ. ຂໍໃຫ້ທຸກຄົນນັ້ນພັກຜ່ອນໃນຍາມທ່ຽງ ຮັກສາສຸຂະພາບ ກິນເຂົ້າສວຍແຊບໆເນາະ ທ່ານຜູ້ຊົມເນາະ. ແລ້ວພວກເຮົາຈະພົບກັນໃນມື້ວັນສຸກ ເວລາ 11 ໂມງເປັນຕົ້ນໄປ. ລາຍການເສັ້ນທາງແຫ່ງສາມັນປະຫວັດສາດເນາະ ຜະລິດໂດຍທີມງານມີເດຍລາວເນາະ ຊີ້ນຳການຜະລິດໂດຍກົມສື່ມວນຊົນ ກະຊວງຖະແຫຼງຂ່າວທຳ ແລະ ທ່ອງທ່ຽວ ພ້ອມດ້ວຍສິນລະປິນຮັບເຊີນຂອງພວກເຮົາເນາະ ອາເລັກສັນ ສິດທິໂສ ແລະກໍທີມງານຂອງອາເລັກເອງ ກໍຕ້ອງຂອບໃຈຫຼາຍໆເນາະ. ພວກເຮົາໝົດທຸກຄົນຂໍລາໄປກ່ອນ ຂໍຂອບໃຈ ສະບາຍດີ ສະບາຍດີ ບາຍບາຍ.